ໃນວັນທີ 1 ກໍລະກົດ 2026 ຢູ່ທີ່ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຫຼື ຄປຕ ໄດ້ຈັດກອງປະຊຸມສະຫຼຸບວຽກງານການເຄື່ອນໄຫວວຽກງານ 6 ເດືອນຕົ້ນປີ 2026 ແລະ ທິດທາງ 6 ເດືອນທ້າຍປີ 2026 ພາຍໃຕ້ການເປັນປະທານຂອງທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ມີຮອງຫົວໜ້າຫ້ອງການ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານ 6 ເດືອນຕົ້ນປີ, ເຊິ່ງວຽກງານພົ້ນເດັ່ນ ໄດ້ລົງຕິດຕາມກວດກາຄວາມສະອາດຕາມເສັ້ນທາງສາຍຫຼັກທີ່ຫ້ອງການ ຄປຕ ຮັບຜິດຊອບ 27 ເສັ້ນທາງ, ໂດຍສະເພາະນອນຢູ່ໃນຫ້າເມືອງຄື ສີໂຄດຕະບອງ, ຈັນທະບູລີ, ສີສັດຕະນາກ, ໄຊເສດຖາ ແລະ ໄຊທານີ ໃຫ້ມີຄວາມສະອາດໂດຍພື້ນຖານ, ເຊິ່ງປະກອບມີໜ້າວຽກດູດຝຸ່ນ, ລ້າງທາງ, ວຽກຊວດດິນ, ວຽກເກັບຂີ້ເຫຍື້ອຕາມສາຍທາງ. ພ້ອມນີ້ຍັງໄດ້ປະຕິບັດໂຄງການອະນາໄມລວງຮ່ອງລະບາຍນ້ຳ, ຮ່ອງແຊງຕອນໃຕ້, ຮ່ອງຂົວຂາວ ແລະ ຮ່ອງອ້ວຍລ້ວຍ 2 ສຳເລັດຕາມແຜນ. ນອກຈາກນີ້ຍັງໄດ້ຈັດກອງປະຊຸມປຶກສາຫາລືວຽກງານບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອ ພາຍໃນເມືອງສີໂຄດຕະບອງ, ຈັນທະບູລີ, ສີໂຄດຕະບອງ ແລະ ນາຊາຍທອງ ຕິດພັນກັບໜັງສືລາຍງານຂອງຫ້ອງວ່າການເມືອງຕ່າງໆ ເພື່ອແກ້ໄຂບັນຫາຂີ້ເຫຍື້ອທີ່ປະຊາຊົນ ແລະ ອົງການຈັດຕັ້ງຕ່າງໆໄດ້ສະເໜີ, ໄດ້ສົມທົບກັບຄະນະກຳມະການແກ້ໄຂໄພພິບັດຂັ້ນນະຄອນຫຼວງວຽງຈັນ ແລະ ເມືອງສີໂຄດຕະບອງ ຮ່ວມກັບບໍລິສັດເກັບມ້ຽນຂົນສົ່ງຂີ້ເຫຍື້ອ 10 ພາກສ່ວນ ຈັດສັນລົດຂີ້ເຫຍື້ອເຂົ້າໄປເກັບມ້ຽນຂີ້ເຫຍື້ອໃຫ້ປະຊາຊົນທີ່ໄດ້ຮັບຜົນກະທົບພາຍຸໝາກເຫັບ ຈຳນວນ 10 ບ້ານ ເຂດເມືອງສີໂຄດຕະບອງ ໄດ້ 15 ຖ້ຽວ. ສຳລັບການບໍລິການເກັບມ້ຽນຂີ້ເຫຍື້ອຢູ່ນະຄອນຫຼວງວຽງຈັນ ມີ 481 ບ້ານ, ມີ 194,976 ຄອບຄົວ. ການບໍລິການເກັບມ້ຽນຂີ້ເຫຍື້ອຢູ່ເກົ້າຕົວເມືອງ ສາມາດເຂົ້າເຖິງ 359 ບ້ານ ແລະ ຈຳນວນບ້ານທີ່ຍັງບໍ່ເຂົ້າເຖິງມີ 122 ບ້ານ. ໄດ້ເຂົ້າເຮັດສັນຍາໃຊ້ບໍລິການ ແລະ ເສຍຄ່າພັນທະຈຳນວນ 87,770 ຄອບຄົວ. ສ່ວນການເກັບມ້ຽນຂົນສົ່ງຂີ້ເຫຍື້ອຂອງແຕ່ລະພາກສ່ວນ ສາມາດປະຕິບັດໄດ້ຄື ຂີ້ເຫຍື້ອທົ່ວໄປຂົນສົ່ງໄດ້ 23,005 ຖ້ຽວ ເທົ່າກັບ 87,365 ໂຕນ ແລະ ຂີ້ເຫຍື້ອຕິດເຊື້ອຂົນສົ່ງໄປທຳລາຍໄດ້ 133 ຖ້ຽວ ເທົ່າກັບ 100,700 ກິໂລກຣາມ. ໃນຕອນທ້າຍຂອງກອງປະຊຸມຍັງໄດ້ຮັບຟັງການມີຄຳເຫັນ ໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ວຽກງານຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຈາກທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນຕື່ມອີກ.